ເສີດກ້າວໄປຍັງກຸງເຢຣູຊາເລັມ, ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ຄວາມຮັກຂອງພະເຈົ້າຢູ່ທີ່ໄມ້ກາງແຂນ ດຳລົງໃນຊີວິດຂອງຂ້ານ້ອຍ. ຖືຂ່າວປະເສີດກ້າວໄປຍັງກຸງເຢຣູຊາເລັມ, ຢ່າມົວລໍຊັກຊ້າ ຈົ່ງກ້າວຕໍ່ໄປ. ເຖິງວ່າຈະພົບການຂົ່ມເຫງລຳບາກ, ແຕ່ວ່າພວກເຮົາຄວາມເຊື່ອຈະເພີ່ມຂຶ້ນ. ຈົ່ງປະກາດຂ່າວອານາຈັກພະເຈົ້າ, ຄຣິສຕະຈັກຈະຕ້ອງມີໄຊຊະນະ. ກ້າວໄປຕາມພະບັນຊາ, ຄຣິສຕະຈັກຂອງເຮົາຈົ່ງລຸກຂຶ້ນມາເຖີດ. ເຖິງຈະພົບຄວາມຕາຍຂວາງໜ້າ, ກໍຈະບໍ່ຫຼຽວກັບຄືນຫຼັງ. ກ້າວໄປຕາມໄຟພະວິນຍານ, ຂ່າວປະເສີດເຮົາຈົ່ງລຸກຂຶ້ນມາເຖີດ. ຈົນເຖິງວັນພະເຢຊູເຈົ້າສະເດັດກັບມາ. ໃຊ້ເວລາມາຫຼາຍ, ແຕ່ວ່າຢ່າງໃດກໍຕາມ ເຮົາຊິໄລຟ໌ສົດໃຫ້ພີ່ນ້ອງຈົນໝົດບົດຮຽນແຫຼະ. ຂໍໃຫ້ພີ່ນ້ອງໄດ້ອົດທົນ. ກ່ອນເຮົາຈະເຂົ້າສູ່ການຟັງພະຄຳຂອງພະເຈົ້າລວມກັນ, ໃຫ້ເຮົາມາເປີດພະຄຳຂອງພະເຈົ້າຈາກພະທຳມັດທາຍ ບົດທີ 28 ຂໍ້ທີ 18 ເຖິງຂໍ້ 20 ຊຶ່ງອາຈານຈະຂໍອ່ານ. ມັດທາຍບົດທີ 28 ຂໍ້ 18 ຂໍ້ 20 ວ່າດັ່ງນີ້, ພະເຢຊູເຈົ້າໄດ້ຫຍັບເຂົ້າມາໃກ້ ແລ້ວຊົງກ່າວກັບພວກເພິ່ນວ່າ, ອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກໄດ້ມອບໃຫ້ແກ່ເຮົາແລ້ວ. ເຫດສະນັ້ນ ພວກເຈົ້າຈົ່ງໄປ ເຮັດໃຫ້ຄົນທຸກຊາດເປັນສາວົກ, ໃຫ້ເຂົາຮັບບັບຕິສມາໃນພະນາມພະບິດາ, ພະບຸດ, ພະວິນຍານບໍລິສຸດເຈົ້າ. ສັ່ງສອນເຂົາໃຫ້ຖືຮັກສາທຸກສິ່ງ ຫຼື ໃຫ້ເຊື່ອຟັງທຸກສິ່ງທີ່ເຮົາໄດ້ສັ່ງພວກເຈົ້າໄວ້ແລ້ວນັ້ນ. ນີ້ແຫຼະ ເຮົາຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນໂລກນີ້. ເຮົາຊິລວມໃຈກັນພາວະນາອະທິຖານກ່ອນ ຈະຟັງພະຄຳຂອງພະເຈົ້າ. ພະບິດາເຈົ້າຂອງພວກຂ້ານ້ອຍທັງຫຼາຍ, ພວກຂ້ານ້ອຍສັນລະເສີນນະມັດສະການພະອົງ ທີ່ໃຫ້ໂອກາດເວລາແກ່ພວກຂ້ານ້ອຍໄດ້ມາຢູ່ລວມກັນ. ວັນນີ້ຂໍເຊີນອົງພະວິນຍານບໍລິສຸດເຈົ້າໄດ້ປາກກັບພວກຂ້ານ້ອຍແຕ່ລະຄົນດ້ວຍເຖີດ, ທີ່ຈະເຂົ້າໃຈ, ເປີດຕາໃຈພາຍໃນພວກຂ້ານ້ອຍສະຫວ່າງຂຶ້ນ. ຈຶ່ງມອບໂອກາດເວລາຕໍ່ໄປນີ້ເປັນຂອງພະວິນຍານບໍລິສຸດເຈົ້າ. ກາບຂອບຄຸນມາດ້ວຍຄວາມເຊື່ອໃນພະນາມອັນສັກສິດ ພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ, ເຮົາຈະສຶກສານຳກັນການມີສ່ວນໃນງານພະມະຫາບັນຊານັ້ນ ເພື່ອຮັບພະພອນ ແລະ ເພື່ອຮັບບຳເນັດ. ອັນນີ້ເປັນເລື່ອງສຳຄັນ. ພະພອນໃຫຍ່ ແລະ ບຳເນັດໃຫຍ່ມາທາງງານພະມະຫາບັນຊາ. ງານພະມະຫາບັນຊານັ້ນເປັນງານສຳຄັນຍິ່ງຂອງອານາຈັກສະຫວັນ, ຂອງອານາຈັກສະຫວັນ ພີ່ນ້ອງ, ເພື່ອກອບກູ້, ມັນສຳຄັນນະ, ເພື່ອກອບກູ້ມວນມະນຸດ, ບໍ່ແມ່ນຊາດໃດຊາດໜຶ່ງ, ທັງໝົດໂລກນີ້ແຫຼະ, ຈາກບາບກຳ ແລະ ຈາກບຶງໄຟນະລົກ. ພະເຈົ້າມອບງານພະມະຫາບັນຊານີ້ ໃຫ້ເປັນຄວາມຮັບຜິດຊອບຂອງຜູ້ທີ່ເຊື່ອທຸກຄົນ ແລະ ເປັນງານ, ຈື່ໄວ້ພີ່ນ້ອງ, ງານຈະນຳພະພອນໃຫຍ່ ແລະ ບຳເນັດໃຫຍ່ສຳລັບທຸກຄົນທີ່ມີສ່ວນ. ເປັນຫຍັງເຮົາຕ້ອງມີສ່ວນໃນງານພະມະຫາບັນຊາ? ແນ່ນອນ, ເພາະເປັນພາລະກິດກອບກູ້ມວນມະນຸດຈາກບາບກຳ, ເປັນເລື່ອງໃຫຍ່ເດ້. ຊຶ່ງໃນໂລກນີ້ບໍ່ມີໃຜເຮັດໄດ້ເລື່ອງນີ້, ຈາກບຶງໄຟນະລົກ. ໃນໂລກນີ້ບໍ່ມີໃຜສອນຊັດເຈນ ນອກຈາກອົງພະເຢຊູຄຣິດເຈົ້າ, ໃຫ້ມະນຸດໄດ້ກັບຄືນໄປຢູ່ກັບພະເຈົ້າ, ຊຶ່ງເປັນຄວາມຮັກ ແລະ ຫົວໃຈນິລັນດອນຂອງພະເຈົ້າ. ນິລັນດອນໝາຍຄວາມວ່າບໍ່ເຄີຍປ່ຽນແປງຈັກເທື່ອ. ພະເຈົ້າຕ້ອງການຈະໄດ້ມະນຸດໄປຢູ່ກັບພະອົງ. ອັນນີ້ເປັນເລື່ອງສຳຄັນ. ບັດນີ້ເຮົາຊິມາເບິ່ງຕໍ່ໄປວ່າ ອັນທີສອງເນາະ ເປັນຄຳສັ່ງສຸດທ້າຍຂອງພະເຢຊູຄຣິດເຈົ້າ ໃຫ້ເຮົາອອກໄປປະກາດຂ່າວປະເສີດຂອງອານາຈັກສະຫວັນແກ່ຊາວໂລກ ແລະ ສ້າງຜູ້ທີ່ເຊື່ອທຸກຄົນໃຫ້ເປັນສາວົກຂອງພະເຢຊູຄຣິດເຈົ້າ ຢູ່ໃນມັດທາຍບົດ 24. ຫຼັງຈາກພະເຢຊູຄືນມາຈາກຕາຍ, ກ່ອນພະອົງໄປສະຫວັນ, ມີສິ່ງດຽວທີ່ພະເຢຊູຄຣິດເຈົ້າບອກໃຫ້ເຮົາອອກໄປ ໃຫ້ແກ່ຊາວໂລກ ຄືຂ່າວປະເສີດຂອງອານາຈັກສະຫວັນ. ອັນນີ້ເປັນເລື່ອງສຳຄັນຫຼາຍເນາະ. ບັດນີ້ເປັນຄຳສັ່ງສຸດທ້າຍ ຊຶ່ງສຳຄັນແທ້ໆ ໃຫ້ຄຣິສຕຽນທຸກຄົນ ຜູ້ທີ່ເຊື່ອຄົນນຳເອົາໄປຫາທຸກຊົນຊາດຊົນເຜົ່າ ແລະກໍຫຼັງຈາກເຂົາເຊື່ອແລ້ວ ກໍສ້າງເຂົາໃຫ້ເປັນສາວົກຂອງພະເຢຊູຄຣິດເຈົ້າ. ອັນນີ້ແມ່ນເຫດຜົນອັນທີສອງ. ອັນທີສາມ ພີ່ນ້ອງ, ພະເຢຊູເຈົ້າສັນຍາຈະຢູ່ກັບຜູ້ທີ່ເຊື່ອທຸກຄົນເນາະ, ຈະຢູ່ກັບຜູ້ທີ່ເຊື່ອທຸກຄົນ ຈົນວັນສິ້ນໂລກ. ຄວາມໝາຍທີ່ນີ້ກໍຄືວ່າ ພະອົງຈະຢູ່ກັບຄົນທັງຫຼາຍທີ່ອອກໄປ ແລະ ທີ່ປະຕິບັດຕາມທີ່ພະອົງສັ່ງນັ້ນ, ຕາມພະຄຳສັ່ງອັນໃຫຍ່ຂອງພະອົງ ແລະ ພະອົງຈະອວຍພອນຄົນເຫຼົ່ານີ້ພິເສດ. ພະອົງຈະຮັກສາ, ພະອົງຈະປ້ອງກັນ, ພະອົງຈະປິ່ນປົວເມື່ອເຂົາເຈັບປ່ວຍ, ຈະລ້ຽງດູຈັດຫາສິ່ງທີ່ເຂົາຕ້ອງການໃນເມື່ອມີຄວາມຕ້ອງການ. ຢູ່ໃນຂໍ້ 20 ນັ້ນແມ່ນພະພອນເດີພີ່ນ້ອງເດີ, ພະພອນສຳລັບຜູ້ທີ່ອອກໄປ, ຜູ້ທີ່ມີສ່ວນໃນງານພະມະຫາບັນຊາ. ຂໍພະຫັດອັນຊົງລິດຂອງພະອົງຢູ່ກັບພວກເຮົາທັງຫຼາຍ ທີ່ຈະຮັບພະພອນນີ້ຮ່ວມກັນ ແລະ ຮັບບຳເໜັດນີ້ຮ່ວມກັນ. ເປັນເລື່ອງສຳຄັນແທ້ໆ. ອັນທີສີ່ ການປະກາດຂ່າວປະເສີດ ເປັນສິ່ງທີ່ພະເຈົ້າມອບໃຫ້ເຮົາເຮັດ ພີ່ນ້ອງ, ເຮົາບໍ່ເຮັດບໍ່ໄດ້ແທ້ໆເນາະ. ເຮົາບໍ່ສາມາດຫາຂໍ້ແກ້ຕົວໄດ້. ພະເຈົ້າວ່າ ວິບັດຈະເກີດຂຶ້ນແກ່ເຮົາ ຖ້າເຮົາບໍ່ເຮັດການນີ້ ແລະ ເຮົາບໍ່ປະກາດຂ່າວປະເສີດ. ຖ້າພີ່ນ້ອງເບິ່ງໃນ 1 ໂກລິນໂທ ບົດທີ 9 ຂໍ້ 16 17 ນັ້ນ, ແຕ່ຖ້າຜູ້ໃດເຮັດດ້ວຍສະໝັກໃຈ ຜູ້ນັ້ນກໍຈະໄດ້ລາງວັນ. ແຕ່ຖ້າບໍ່ສະໝັກໃຈເຮັດ, ພະຄຳພີບອກວ່າຍັງເປັນພາລະກິດທີ່ມອບໃຫ້ເຮົາເຮັດຢູ່. ສະນັ້ນເຮົາຫຼີກບໍ່ໄດ້ເລື່ອງນີ້. ສະນັ້ນການທີ່ເຮົາມີສ່ວນນີ້ ເຮົາຈະມີພະພອນ. ອັນທີຫ້າ ພີ່ນ້ອງ, ເຮົາມີສ່ວນໂດຍສະໝັກໃຈ ເຮົາຈະຮັບບຳເໜັດ ແລະ ພະພອນເນາະ. ເມື່ອອົງພະເຢຊູຄຣິດ ບຳເໜັດນີ້ ເຮົາຈະຮັບເມື່ອອົງພະເຢຊູຄຣິດເຈົ້າສະເດັດປາກົດມາຮັບພວກເຮົານັ້ນ. ມື້ນັ້ນພະອົງ ໃນພະນິມິດບົດ 22 ຂໍ້ 12 ພີ່ນ້ອງຈື່ໄດ້ບໍ່? ໃນບົດນັ້ນເພິ່ນບອກວ່າ ເບິ່ງແມ້ ເຮົາຈະມາໃນໄວໆນີ້, ເຮົາຈະເອົາບຳເໜັດຂອງເຮົາມານຳ ເພື່ອຕອບແທນຕາມການປະຕິບັດຂອງແຕ່ລະຄົນ. ບຳເໜັດມານຳມື້ນັ້ນ ແລະ ສິ່ງທີ່ເຮົາຈະໄປແລກປ່ຽນກັບບຳເໜັດນັ້ນ ກໍຄືງານພະມະຫາບັນຊາ, ຄືການມີສ່ວນໃນງານພະມະຫາບັນຊາ. ພີ່ນ້ອງ, ພີ່ນ້ອງມີສ່ວນ, ພີ່ນ້ອງຈະມີບຳເໜັດເມື່ອໄປສະຫວັນ. ອັນນີ້ເປັນເລື່ອງສຳຄັນຫຼາຍ. ເຮົາຈະມີສ່ວນໃນງານພະມະຫາບັນຊາໄດ້ຄືແນວໃດ? ເຮົາເຮັດແນວໃດຈຶ່ງຖືວ່າເຮົາມີສ່ວນເນາະ? ອັນທຳອິດ ພີ່ນ້ອງ, ໃຫ້ເຮົາມີສ່ວນ ອັນທຳອິດບໍ່ຍາກ. ພີ່ນ້ອງພາວະນາອະທິຖານເພື່ອງານພະມະຫາບັນຊາ ແລະ ຄະນະຮັບຜິດຊອບເຮັດງານນີ້ ຢູ່ເມືອງລາວກໍຄະນະສູນລວມ ຫຼື ສູນຄຣິສຕະຈັກຂ່າວປະເສີດປະຈຳນະຄອນຫຼວງ, ປະຈຳແຂວງທຸກທ່ານແຫຼະ ຫຼື ພວກສິດຍາພິບານໃນຄຣິສຕະຈັກຂອງພີ່ນ້ອງ, ພວກໃດທີ່ເຮັດງານພະມະຫາບັນຊາ ຫຼືວ່າ ທສຄ ນັ້ນແຫຼະ ທີ່ພີ່ນ້ອງມີສ່ວນຢູ່, ພີ່ນ້ອງກໍອະທິຖານເພື່ອພວກນີ້ ເພື່ອເຂົາຈະໄດ້ອອກໄປເນາະ. ພີ່ນ້ອງກໍມີສ່ວນແຫຼະ ຖ້າພີ່ນ້ອງໄດ້ອະທິຖານເພື່ອເຂົາ. ຫຼາຍໄປກວ່ານັ້ນເນາະ, ເມື່ອເຮົາສະແດງຄວາມຮັກ ຕ້ອງມີການກະທຳ, ມີສ່ວນໃນການຖວາຍສຳລັບງານປະກາດຂ່າວປະເສີດ ແລະ ສ້າງສາວົກຕາມພະຄຳສັ່ງຂອງພະເຢຊູຄຣິດເຈົ້ານັ້ນ, ພີ່ນ້ອງຈະບໍ່ເສຍຈັກດີ້ອັນນີ້. ພະເຈົ້າສັນຍາຈະອວຍພອນໂດຍໃຫ້ເງິນໃນບັນຊີ, ຖ້າພີ່ນ້ອງມີບັນຊີໃນທະນາຄານ ຫຼື ໃນກະເປົາຂອງພີ່ນ້ອງນັ້ນແຫຼະ ມີກຳໄລຢູ່ສະເໝີ. ໝາຍຄວາມວ່າຈະບໍ່ຂາດກຳໄລ, ເງິນຈະບໍ່ຂາດຖົງ, ເວົ້າງ່າຍໆເນາະ. ນອກນັ້ນ ພະອົງຍັງສັນຍາທີ່ຈະປະທານສິ່ງທີ່ເຮົາຂາດເຂີນຢູ່ນັ້ນ ຈາກຄັງຊັບອັນຮຸ່ງເຮືອງຂອງພະອົງ ໃຫ້ແກ່ເຮົາທັງຫຼາຍ. ອັນນີ້ເປັນເລື່ອງສຳຄັນພີ່ນ້ອງເນາະ. ແລະ ກໍອັນທີສອງເຮົາເວົ້າແລ້ວ, ເຮົາຊິເບິ່ງຕໍ່ໄປ ອັນທີສອງນ້ອຍ, ຖ້າເຮົາໄດ້ເສຍສະຫຼະບັດນີ້ ເພື່ອພະເຢຊູຄຣິດເຈົ້າ ແລະ ເພື່ອຂ່າວປະເສີດຢູ່ໃນໂລກນີ້, ໃນພະທຳມາລະໂກບົດ 10 ຂໍ້ 29 30 ພີ່ນ້ອງ, ພີ່ນ້ອງຈະໄດ້ຮັບພະພອນ 100 ເທົ່າຢູ່ໃນໂລກນີ້ເດ້, ບໍ່ແມ່ນໄປສະຫວັນເດ້. ພະພອນນີ້ຈະເປັນຂອງພີ່ນ້ອງ 100 ເທົ່າ ພີ່ນ້ອງ. ມັນພິລຶກແທ້ໆ. ສະນັ້ນອາຈານຈຶ່ງເອີ້ນວ່າ ການມີສ່ວນໃນງານພະມະຫາບັນຊານີ້ ແມ່ນພະພອນອັນໃຫຍ່ ແລະ ບຳເໜັດດ້ວຍສຳລັບເຮົາທັງຫຼາຍ. ແມ່ນຫຍັງທີ່ເຮົາຕ້ອງການຮູ້ຈັກເນາະ? ບົດຮຽນຂອງພວກເຮົາ ງ່າຍໆ ມື້ນີ້ເຮົາເວົ້າສັ້ນໆ ເພື່ອໃຫ້ພີ່ນ້ອງຮູ້ຈັກ ແລະ ອາຈານຈ ການປະກາດຂ່າວປະເສີດ ແລະ ການສ້າງສາວົກເປັນພາກຄຳສັ່ງ ພີ່ນ້ອງ, ເປັນຄວາມຮັບຜິດຊອບຂອງຜູ້ທີ່ເຊື່ອທຸກຄົນ ຈື່ເດີ, ເຮົາບໍ່ເຮັດບໍ່ໄດ້. ພະຄຳເວົ້າແລ້ວ. ອັນທີສອງ ການມີສ່ວນໃນການຖວາຍ ຫຼື ການອອກໄປປະກາດສ້າງສາວົກນັ້ນ, ການອະທິຖານເຜື່ອຂອງພີ່ນ້ອງຈະເປັນການເຂົ້າສ່ວນ, ການມີສ່ວນໃນງານພະມະຫາບັນຊາ. ອັນນີ້ເປັນເລື່ອງສຳຄັນ. ອັນທີສາມ ສຸດທ້າຍ, ຂໍ້ສາມເລີຍນີ້ເດີ, ການມີສ່ວນໃນງານພະມະຫາບັນຊາຈະນຳພະພອນອັນໃຫຍ່ມາໃນໂລກນີ້. ຖ້າເຮົາໄດ້ເສຍສະຫຼະ, ເສຍສະຫຼະໝາຍຄວາມວ່າຫຍັງ? ທັງອະທິຖານເຜື່ອ, ທັງຖວາຍວັດຖຸສິ່ງຂອງທີ່ເຮົາມີ, ທັງອອກໄປເຮັດ, ອັນນັ້ນແມ່ນຄົນເສຍສະຫຼະເນາະ. ໃນໂລກນີ້ພະເຈົ້າບອກວ່າ ເຮົາຈະໄດ້ 100 ເທົ່າໃນການເສຍສະຫຼະຂອງເຂົານັ້ນ ແລະ ບຳເໜັດ ເມື່ອພະເຢຊູຄຣິສເຈົ້າສະເດັດຄືນມາ, ບຳເໜັດຂອງເຂົາ ພະເຈົ້າຈະຈົດໄວ້ທຸກຢ່າງທີ່ເຂົາໄດ້ເສຍສະຫຼະນັ້ນ, ພະເຈົ້າຈະຈົດໄວ້. ສຳລັບງານພະມະຫາບັນຊານີ້ ພີ່ນ້ອງ ອີກເທື່ອໜຶ່ງສະຫຼຸບໃຫ້ພີ່ນ້ອງຮູ້ຈັກວ່າ ງານພະມະຫາບັນຊາແມ່ນອີ່ຫຍັງ ຢູ່ເດີ ໃນມັດທາຍບົດ 28 ນັ້ນ ຂໍ້ 18 ຂໍ້ 20 ນັ້ນ. ອັນໜຶ່ງ ເພິ່ນເວົ້າເຖິງຂ່າວປະເສີດ, ໃຫ້ເອົາຂ່າວປະເສີດອອກໄປທົ່ວໂລກ, ໄປຫາທຸກຊົນເຜົ່າ, ແລ້ວພະເຢຊູຄຣິສເຈົ້າຈະສະເດັດມາ ໃນມັດທາຍບົດ 24 ຂໍ້ 14 ເນາະ. ແລະ ເມື່ອຄົນຮັບເຊື່ອແລ້ວ ພີ່ນ້ອງເຮັດໄດ້ອັນດຽວ ຄືສ້າງເຂົາໃຫ້ເປັນສາວົກທະວີຄູນນັ້ນແຫຼະ ແລະ ເພື່ອໃຫ້ເຂົາສ້າງຕໍ່ໄປ. ໃນການໃຫ້ເຂົາເປັນສາວົກນັ້ນ ເຂົາຕ້ອງ ທຳອິດ ເຂົາຢາກເປັນສາວົກ ເຂົາຕ້ອງຮັບບັບຕິສະມາ ແລະ ຮຽນຮູ້ພະທຳຄຳສອນຂອງພະເຈົ້າ ແລະ ອອກໄປປະຕິບັດ ນຳກຸ່ມ ນຳໜ່ວຍຕ່າງໆ ທີ່ທຳການສ້າງສາວົກນະ ເຂົາຈະບໍ່ຂາດພະພອນຈັກດີ້. ພີ່ນ້ອງ ອີກເທື່ອໜຶ່ງ ຢູ່ໃນພະທຳຕອນນີ້ ພີ່ນ້ອງກໍເຫັນແລ້ວວ່າ ເຮົາຈະບໍ່ຂາດພະພອນຈັກດີ້ເນາະ ໃນການທີ່ເຮົາມີສ່ວນໃນການປະກາດຂ່າວປະເສີດ ແລະ ສ້າງສາວົກ. ຖ້າເຮົາໄດ້ເສຍສະຫຼະ ແນ່ນອນ ເວົ້າແລ້ວວ່າໃນໂລກນີ້ເຮົາຈະໄດ້ 100 ເທົ່າແນ່ນອນເນາະ ແລະ ໃນໂລກໜ້າເຮົາຈະຮັບບຳເໜັດແນ່ນອນເນາະ. ອີກເທື່ອໜຶ່ງ ຂໍພະເຈົ້າອວຍພອນທຸກຄົນເນາະ, ເຖິງວ່າເປັນບົດເທດສັ້ນໆ ແຕ່ມັນສຳຄັນຫຼາຍ. ພີ່ນ້ອງຕຽມໄດ້ເດີ ເພາະວ່າໃຫ້ມີການຖວາຍໃນອາທິດທີ 1 ຂອງເດືອນ 7 ເພາະວ່າເປັນວັນພັນທະກິດ ຊຶ່ງເຮົາຢາກໃຫ້ຜູ້ນ້ອຍຜູ້ໃຫຍ່ເຮົາມີສ່ວນໝົດ. ມັນມີສ່ວນເທົ່າໃດບໍ່ສຳຄັນ, ມັນສຳຄັນທີ່ໃຈຂອງພວກເຮົາເນາະ, ສຳຄັນທີ່ໃຈຂອງພວກເຮົາ ໃຫ້ດ້ວຍຄວາມເຊື່ອ, ໃຫ້ດ້ວຍຄວາມເຕັມໃຈ. ຖ້າພີ່ນ້ອງຂັດຂ້ອງ ບໍ່ຕ້ອງໃຫ້ເລີຍ, ບໍ່ເປັນປະໂຫຍດ. ເຫັນຜູ້ອື່ນໃຫ້ແຫຼະ ເຮົາກໍໃຫ້, ບໍ່ແມ່ນ, ໃຫ້ດ້ວຍຄວາມເຊື່ອ ແລະ ຄວາມຫວັງທີ່ຈະເຫັນພະພອນ ແລະ ບຳເໜັດ. ຂໍພະເຈົ້າອວຍພອນພະຄຳຂອງພະອົງທີ່ພວກເຮົາໄດ້ຟັງໄດ້ຍິນດ້ວຍກັນ. ແລະ ເຮົາຈະອະທິຖານກ່ອນສຳລັບພີ່ນ້ອງເນາະ ໃນວັນນີ້ ໃຫ້ເຮົາລວມໃຈກັນພາວະນາອະທິຖານ ຮັບພະພອນລວມກັນວັນນີ້. ພະບິດາເຈົ້າຂອງພວກຂ້ານ້ອຍທັງຫຼາຍ, ພວກຂ້ານ້ອຍສັນລະເສີນນະມັດສະການພະອົງ ທີ່ພະອົງໄດ້ໃຫ້ຄວາມເຂົ້າໃຈ ແລະ ສຳລັບຄົນທັງຫຼາຍ ຖ້າເຂົາເຈົ້າຍັງບໍ່ແມ່ນຜູ້ທີ່ເຊື່ອ ຢາກມີສ່ວນໃນພະພອນນັ້ນ, ໃນໂອກາດນີ້ຂໍເຊີນເຂົາພາວະນາອະທິຖານກັບຂ້ານ້ອຍໄດ້ທຸກຄົນເນາະ. ການພາວະນາອະທິຖານຈະນຳເຂົາກັບເກີດເປັນຜູ້ຊອບທຳ ໃຫ້ເຂົາມີສ່ວນໃນພະພອນນັ້ນ. ຂ້ານ້ອຍຈະພາເຂົາພາວະນາອະທິຖານ ໃຫ້ບັນດາທ່ານທີ່ບໍ່ແມ່ນຄຣິສຕຽນທີ່ໄດ້ຟັງ, ຖ້າພວກທ່ານຈະເຂົ້າສ່ວນໃນພະພອນນີ້, ພວກທ່ານກໍຕ້ອງໄດ້ກັບເກີດເປັນລູກ ເປັນຜູ້ຊອບທຳຂອງພະເຈົ້າ ໂດຍການຕ້ອນຮັບເອົາແຜນການໄຖ່ຂອງພະເຈົ້າ, ໂດຍໃຫ້ພາວະນາອະທິຖານກັບອາຈານໃນເວລານີ້ເນາະ. ເຊີນ ຖ້າມີບັນດາທ່ານທີ່ຟັງຢູ່ ເຊີນເວົ້າຕາມຫຼັງອາຈານເນາະ, ຍໍມືຫຼັບຕາ ແລ້ວກໍເວົ້າຕາມຫຼັງ. ຂ້າແດ່ອົງພະເຢຊູຄຣິສເຈົ້າ, ຂ້ານ້ອຍໄດ້ຍິນພະສຸລະສຽງຂອງພະອົງ, ຮູ້ວ່າພະອົງສະເດັດມາໃນໂລກນີ້ ເພື່ອກອບກູ້ເອົາຄົນທີ່ມີບາບກຳ, ເພາະຄົນທັງໂລກນີ້ກໍມີບາບກຳ, ເພື່ອກອບກູ້ມະນຸດອອກຈາກການສາບແຊ່ງ, ກອບກູ້ມະນຸດອອກຈາກອຳນາດມານຊາຕານຜີປີສາດ, ເຮັດໃຫ້ຄົນທີ່ມີບາບກຳນັ້ນກັບເກີດເປັນຜູ້ຊອບທຳດ້ວຍການໄຖ່ຂອງພະເຢຊູເຈົ້າ, ເພື່ອເຂົາຈະໄດ້ມີສ່ວນໃນພະພອນອັນໃຫຍ່ທີ່ພະອົງໄດ້ປະທານໃຫ້. ເມື່ອພະອົງສະເດັດມານັ້ນ ເຂົາຈະມີບຳເໜັດດ້ວຍ. ບັດນີ້ຂ້ານ້ອຍຂໍເປີດໃຈຮັບເອົາແຜນການໄຖ່ຂອງພະອົງ ມາເປັນຂອງຂ້ານ້ອຍຕັ້ງແຕ່ວິນາທີນີ້. ຂອບໃຈສຳລັບຊີວິດໃໝ່, ຄວາມຊອບທຳທີ່ພະເຈົ້າປະທານໃຫ້ ແລະ ຂ້ານ້ອຍເປີດໃຈເຊື້ອເຊີນອົງພະເຢຊູຄຣິດເຈົ້າສະເດັດເຂົ້າມາຢູ່ໃນຊີວິດໂດຍທາງອົງພະວິນຍານບໍລິສຸດເຈົ້າ. ຂອບຄຸນພະອົງທີ່ຂ້ານ້ອຍໄດ້ກັບເກີດເປັນລູກຂອງພະເຈົ້າແລ້ວບັດນີ້. ຂ້ານ້ອຍເຊື່ອວ່າເມື່ອຂ້ານ້ອຍມີສ່ວນໃນງານຂອງພະອົງ, ພະພອນອັນໃຫຍ່ ພວກຂ້ານ້ອຍຈະໄດ້ຮັບສິ່ງເຫຼົ່ານີ້ ແລະ ບຳເໜັດອັນໃຫຍ່ ພວກຂ້ານ້ອຍຈະໄດ້ຮັບເໝືອນກັນ ເມື່ອອົງພະເຢຊູຄຣິດເຈົ້າສະເດັດມາ. ຈຶ່ງພາວະນາອະທິຖານດ້ວຍຄວາມເຊື່ອໃນພະນາມອັນສັກສິດ ພະເຢຊູຄຣິດເຈົ້າ. ອາເມນ. ຖ້າທ່ານໄດ້ອະທິຖານແນວນີ້, ທ່ານກໍໄດ້ກັບເກີດເປັນຜູ້ຊອບທຳຂອງພະເຈົ້າ ແລະ ທ່ານມີສ່ວນໃນງານພະມະຫາບັນຊາ ແລະ ພະພອນໃຫຍ່ ແລະ ບຳເໜັດໃຫຍ່ກໍຈະເປັນຂອງພີ່ນ້ອງທຸກໆຄົນ. ຂໍພະເຈົ້າອວຍພອນ. ເຮົາຈະພົບກັນອີກວັນສຸກໜ້າ. ຂໍອະໄພນຳເດີ ມື້ນີ້ຊັກຊ້າໜ້ອຍໜຶ່ງ. ອະໄພນຳ. ເຂົ້າໄປຕາມໄຟພະວິນຍານ ຂ່າວປະເສີດເຮົາຈົ່ງລຸກຂຶ້ນມາເຖີດ ຈົນເຖິງວັນພະເຢຊູເຈົ້າສະເດັດກັບມາ ຈົນເຖິງວັນພະເຢຊູເຈົ້າສະເດັດກັບມາ ຈົນເຖິງວັນພະເຢຊູເຈົ້າສະເດັດກັບມາ.